ສະບາຍດີຕອນເຊົ້າທ່ານຜູ້ຊົມເໝິດທຸກຄົນ, ກະຢູ່ກັບອຸ່ນໃຈເຊັ່ນເກົ່າເຊັ່ນເດີມພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ໜອງຂຽວ ເມືອງງອຍ ແຂວງຫຼວງພະບາງພີ່ນ້ອງ. ບັນຍາກາດຕອນເຊົ້າໆ ແມ່ນ້ຳອູເນາະ ທີ່ເຫັນຢູ່ນີ້ ອາດຈະມີໝອກ, ມື້ນີ້ໝອກບໍ່ໜາປານໃດ ແຕ່ວ່າຕອນຊ່ວງເຊົ້າໆ ກ່ອນແດດຈະສ່ອງລົງມານີ້ ອາດຈະໜາໜ້ອຍໜຶ່ງ, ແຕ່ວ່າຕອນນີ້ແດດກຳລັງສ່ອງລົງມາ ທ້ອງຟ້າກະເລີ່ມເປີດແລ້ວພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈຈະພາທຸກທ່ານເດີນທາງໄປທີ່ນ້ຳຕົກຕາດພີ່ນ້ອງ, ນ້ຳຕົກຕາດຮ້ອຍເນາະ ຫຼືວ່າຕາດຮ້ອຍພີ່ນ້ອງ. ກະຖືວ່າເປັນນ້ຳຕົກທີ່ມີຊື່ສຽງແຫ່ງໜຶ່ງຢູ່ເຂດໜອງຂຽວ ເມືອງງອຍນັ້ນເອງພີ່ນ້ອງ. ແຕ່ວ່າກ່ອນເຮົາຈະໄປຮອດນ້ຳຕົກຕາດແຫ່ງນີ້ ເຮົາຕ້ອງໄດ້ຂີ່ເຮືອລ່ອງແມ່ນ້ຳອູພີ່ນ້ອງ. ແຕ່ວ່າໄປທາງນີ້ຈະຂຶ້ນໄປທີ່ທາງເມືອງງອຍ. ສຳລັບໄປນ້ຳຕົກຕາດຮ້ອຍ ເຮົາຕ້ອງໄດ້ຂີ່ເຮືອລ່ອງແມ່ນ້ຳອູ ຈາກໜອງຂຽວໄປຫາບ້ານດອນຄູນ. ໜ້າຈະໃຊ້ເວລາປະມານ 40 ນາທີ ຂີ່ເຮືອລ່ອງໄປ. ຫຼັງຈາກນັ້ນກໍຈະມີການຍ່າງອອກຈາກບ້ານໄປຫານ້ຳຕົກ. ແຕ່ວ່າລະຫວ່າງທາງນີ້ກໍອາດຈະມີບັນຍາກາດທີ່ວ່າສວຍງາມເລີຍ, ໂດຍສະເພາະຂີ່ເຮືອລ່ອງແມ່ນ້ຳອູນີ້ ພູຜາປ່າໄມ້ໜ້າຈະງາມເນາະ. ລອງໄປເບິ່ງໄປລຸ້ນນຳກັນ. ດຽວອຸ່ນໃຈຈະພາເບິ່ງບັນຍາກາດອອກຈາກນີ້ໄປຫາບ້ານ ແລ້ວກະຍ່າງອອກຈາກບ້ານໄປຫານ້ຳຕົກຕາດນຳກັນພີ່ນ້ອງ. ໄປ. ນີ້ເລີຍພີ່ນ້ອງ, ເຮືອທີ່ເຮົາຈະຂີ່ໄປຫາບ້ານດອນຄູນ, ຈຸດທີ່ເຮົາຈະເລີ່ມຍ່າງໄປຫານ້ຳຕົກຕາດ. ເຮືອນີ້ກໍນັ່ງໄດ້ຢູ່ປະມານຫ້າຫົກຄົນນີ້ແຫຼະເນາະ, ບໍ່ໃຫຍ່ປານໃດພີ່ນ້ອງ. ເຖິງວ່າແດດຈະອອກມາແຮງພໍສົມຄວນ, ແຕ່ວ່າອຸນຫະພູມຍັງໜາວຢູ່ພີ່ນ້ອງ, ຍັງເຢັນຢູ່ຕອນເຊົ້າແບບນີ້. ໝອກແດ່ກໍເລີ່ມຈາງຫາຍໄປລະເນາະ. ແມ່ນ້ຳອູນີ້ຖືວ່າສວຍງາມ, ພູຜາປ່າໄມ້ພີ່ນ້ອງ, ທຳມະຊາດ. ເຂດນີ້ແມ່ນ້ຳອູກໍຈະບໍ່ໄຫຼປານໃດ ເພາະວ່າທາງໜ້າມີເຂື່ອນ, ຈະເປັນເຂື່ອນນ້ຳອູ 2 ຢູ່ທາງໜ້າ. ຕະຫຼອດທາງທີ່ເຮົາອອກຈາກໜອງຂຽວມາ ກໍຖືວ່າສອງຝັ່ງແມ່ນ້ຳອູ, ສອງຟາກຝັ່ງແມ່ນ້ຳອູກໍຈະມີພູຜາປ່າໄມ້ ຮົ້ວສວນຂອງປະຊາຊົນຢູ່ເຂດນີ້. ຢູ່ເທິງພູພຸ້ນຍັງມີນ້ຳໝອກຢູ່ພີ່ນ້ອງ, ຍັງມີໝອກຂາວຢູ່. ກໍຖືວ່າທ້ອງຟ້ານີ້ເລີ່ມແຈ້ງຂຶ້ນມາ ແລ້ວກະຕາເວັນແຮງຂຶ້ນເລື້ອຍໆ, ແຕ່ວ່າອາກາດຍັງເຢັນດີ ສະບາຍດີພີ່ນ້ອງ, ປະມານ 16 17 ອົງສາຕອນເຊົ້າ. ເນື່ອງຈາກວ່າເຂດນີ້ບໍ່ມີບ້ານຫຼາຍປານໃດ, ຄົນບໍ່ໄດ້ອາໄສຢູ່ໜາແໜ້ນ ແລ້ວກະນັກທ່ອງທ່ຽວບໍ່ຫຼາຍ, ກະເຮັດໃຫ້ບໍ່ມີເຮືອຫຼາຍ ແລ້ວກະງຽບສະຫງົບດີພີ່ນ້ອງເອີຍ. ດົນໆກໍຈະເຫັນເຮືອແບບນີ້, ເຮືອຂອງປະຊາຊົນເພິ່ນໃຊ້ໃນການທ່ຽວໄປມາຫາສູ່ກັນ ແລ້ວກະໄປໄຮ່ໄປສວນ. ບັນຍາກາດນີ້ດີເລີຍລະພີ່ນ້ອງເອີຍ. ພູຜາປ່າໄມ້ກໍຍັງຂຽວຊະອຸ່ມຊ່ວງນີ້ເນາະ, ຖ້າຫາກເປັນເດືອນ 4 ເດືອນ 5 ໄປກໍອາດຈະແຫ້ງແລ້ງແດ່ໜ້ອຍໜຶ່ງ. ປາດໂທ້ພີ່ນ້ອງ, ບັນຍາກາດຫຼຽວກັບໄປທາງຫຼັງພຸ້ນ, ພູຜາກະຍັງສູງຊັນເນາະ. ເຂດນີ້ຈະມີພູຜາຫີນປູນຫຼາຍເລີຍ, ຖືວ່າສອງຟາກຝັ່ງແມ່ນ້ຳອູ. ມາຮອດເຂດນີ້ກໍໜ້າຈະຍັງບໍ່ໄກລະ, ຊິໄປຮອດບ້ານດອນຄູນ, ຈຸດເຮົາຊິເລີ່ມຍ່າງ. ພູຢູ່ທາງໜ້າພຸ້ນງາມເລີຍພີ່ນ້ອງ, ແລ້ວກະຍັງມີໝອກຢູ່ເນາະ, ຍັງມີໝອກຢູ່. ຖືວ່າສວຍງາມ. ຕອນເຊົ້າໆ ບາງຄັ້ງນີ້ ຊ່ວງເຊົ້າໆ ກ່ອນຕາເວັນຈະຂຶ້ນນີ້ ມືດມົວເລີຍແຫຼະເຂດນີ້ພີ່ນ້ອງ, ນ້ຳໝອກ. ໃນທີ່ສຸດກະຮອດແລ້ວພີ່ນ້ອງ, ບ້ານດອນຄູນຢູ່ທາງໜ້ານີ້ເລີຍ. ກະໃຊ້ເວລາໄປປະມານເກືອບ 40 ນາທີເນາະ, ຄ່ອຍເພີນໆມາ. ບ້ານດອນຄູນ ເມືອງງອຍ ແຂວງຫຼວງພະບາງພີ່ນ້ອງ. ເຂດນີ້ກໍຍັງເປັນເຂດແຂວງຫຼວງພະບາງຢູ່. ສ່ວນວ່າບ້ານດອນຄູນແຫ່ງນີ້ກໍຍັງເປັນບ້ານທີ່ວ່າຍັງບໍ່ທັນມີໄຟຟ້າເທື່ອພີ່ນ້ອງ. ທາງລົດນີ້ກໍມີທາງດິນແດງເຊື່ອມຮອດບ້ານ ແຕ່ວ່າສ່ວນໃຫຍ່ຄົນຈະບໍ່ໃຊ້ເນາະ. ເປັນບ້ານບໍ່ໃຫຍ່ປານໃດ ເພາະວ່າຫຼາຍຄົນກໍໄດ້ຍ້າຍອອກໄປ ເນື່ອງຈາກວ່າໜ້າຈະເປັນການເດີນທາງເຂົ້າອອກນີ້ກໍຫຍຸ້ງຍາກແດ່ໜ້ອຍໜຶ່ງເນາະ. ກະຕອນນີ້ຕາມຖາມຊາວບ້ານເພິ່ນວ່າຍັງຢູ່ປະມານ 30 ປາຍ 40 ຄອບຄົວ ອາໄສຢູ່ນີ້ ກະເປັນບ້ານເກົ່າບ້ານແກ່ພີ່ນ້ອງ. ແລ້ວກໍຈະມີໂຮມສະເຕຢູ່ນີ້ເນາະ ນັກທ່ອງທ່ຽວສາມາດມານອນຄ້າງຄືນຢູ່ບ້ານນີ້ໄດ້. ຕອນຄ່ຳຕອນຄືນນີ້ໜ້າຈະງຽບສະຫງົບຂະໜາດ ບ້ານແບບນີ້ພີ່ນ້ອງ ບໍ່ມີໄຟຟ້າ ບໍ່ມີທາງລົດ. ໄປພີ່ນ້ອງ ບາດນີ້ເລີ່ມຍ່າງແລ້ວ ອອກຈາກບ້ານມາເຮົາກໍເລີ່ມຍ່າງ ຍ່າງມາ ຖືວ່າຢູ່ຕິດກັບບ້ານນີ້ກໍຈະມີທົ່ງນາຢູ່ທາງຂວາມືນີ້ ທາງໜ້ານີ້ເລີຍ. ທົ່ງນາກໍບໍ່ໃຫຍ່ປານໃດ ເປັນຂອງຊາວບ້ານຢູ່ນີ້ແຫຼະ ມີງົວມີຄວາຍ. ຊ່ວງນີ້ກໍຖືວ່າເປັນຊ່ວງເລີ່ມເຂົ້າຊ່ວງລະດູແລ້ງ ຖ້າເປັນຊ່ວງຝົນນີ້ອາດຈະຂຽວງາມເລີຍທົ່ງນາ. ໄປເບິ່ງບັນຍາກາດທາງຍ່າງນຳກັນເນາະ ວ່າຈະງາມສ່ຳໃດ ແລ້ວກໍຈະໃຊ້ເວລາຫຼາຍປານໃດ. ເຈົ້າໄປທຸກມື້ບໍ່? ມີແຂກໄປທຸກມື້ບໍ່? ມີ ໂອ້ ປ່ຽນກັນນີ້. ໂອ້ ແປວ່າໄທບ້ານເຮົາປ່ຽນກັນໄປສົ່ງແຂກເນາະ. ເອີ ແລ້ວເຈົ້າໄດ້ໄປທຸກມື້ຊັ້ນນະ ຫຼືວ່າ ບໍ່ ສອງສາມມື້ໄປເທື່ອໜຶ່ງ? ບໍ່ ເດືອນພຸ້ນແຫຼະ. ໂອ້ ເດືອນກັນແຂກມາ ແລ້ວກໍຖືເປັນໂຕຕໍ່ໄປ. ກໍຖືວ່າທັງໝົດບ້ານເລີຍເນາະ ເປັນປ່ຽນກັນເນາະ. ເອີ ແຂກບໍ່ມາແລ້ວກໍບໍ່ໄດ້ປ່ຽນ. ເພື່ອນເຂົາກໍໄປຜູ້ດຽວ ເຂົາກໍບໍ່ໄດ້ໄປ. ປົກກະຕິນີ້ເຈົ້າຍ່າງໄປໄຮ່ໄປສວນນີ້ບໍ່ໃສ່ເກີບແບບນີ້ ຫຼືວ່າ? ໃສ່ໂອ້ ຕ້ອງໃສ່ເນາະ. ເອີ ໃສ່ໂອ້ ໃສ່ບໍ່ໄດ້ ມື້ນີ້ເຫິງກໍບໍ່ໄດ້ໄປນີ້. ແຕ່ວ່າມື້ນີ້ບໍ່ໃສ່ເນາະ ມື້ນີ້ເນາະ. ແຕ່ມັນໝົດປີແລ້ວນີ້ ບໍ່ໄດ້ໄປ ຫາຍໄປນີ້. ເອີ ຢູ່ທາງໜ້ານີ້ກໍຄືເປັນລູກຄ້າຂອງອຸ່ນໃຈພາມາ ມີສອງຄົນ ແລ້ວກໍມີໂລໂກ້ໄກອີກສອງຄົນພີ່ນ້ອງ. ຜູ້ໜຶ່ງເປັນຊາວບ້ານຢູ່ບ້ານດອນຄູນນີ້ແຫຼະ ທີ່ວ່າເປັນຜູ້ທີ່ວ່າຫິ້ວອາຫານເນາະ ຫິ້ວອາຫານ ຫິ້ວນ້ຳດື່ມໃຫ້ພີ່ນ້ອງ. ອັນນີ້ບໍ່ຮູ້ວ່າແມ່ນຫຍັງ ແຕ່ວ່າສວຍງາມ ມີໝາກ ຄ້າຍໆຄືກັບວ່າເປັນໝາກເນາະ. ທາງເທິງນີ້ໜ້າຈະສຸກແລ້ວ ອອກເປັນສີແດງໆເນາະ. ບໍ່ແນ່ໃຈວ່າກິນໄດ້ບໍ່ນີ້. ສວຍງາມພີ່ນ້ອງ. ຍ່າງມາໄລຍະໜຶ່ງກໍມາຮອດເຂດທົ່ງນາພີ່ນ້ອງ ທົ່ງນາ ແລ້ວກໍມີສະໜຳຂອງຊາວບ້ານ. ເຮົາຕ້ອງໄດ້ມີໂລໂກ້ໄກ ແລ້ວກໍມີຊາວບ້ານມານຳ ເພາະວ່າອັນນີ້ຈະເປັນການທ່ອງທ່ຽວແບບປະຊາຊົນມີສ່ວນຮ່ວມເນາະ ມີລາຍໄດ້ນຳກັນ. ບັນຍາກາດດີໆພີ່ນ້ອງ ມີງົວມີຄວາຍ. ໂອ້ ນ້ຳນີ້ກໍຖືວ່າເປັນນ້ຳທີ່ວ່າໃສພໍສົມຄວນ ໜ້າຈະແມ່ນນ້ຳໄຫຼມາຈາກນ້ຳຕົກຕາດພຸ້ນແຫຼະ. ກໍໝາຍຄວາມວ່າເຮົາອາດຈະໃກ້ຮອດແລ້ວພີ່ນ້ອງ. ຊົ່ວໂມງໜຶ່ງຜ່ານໄປໃນການຍ່າງ ມາຮອດເຂດນີ້ກໍເລີ່ມເຂົ້າປ່າລະ ແລ້ວກໍເລີ່ມເຫັນນ້ຳລະ. ນ້ຳນີ້ບໍ່ຫຼາຍປານໃດ ໜ້າຈະແມ່ນນ້ຳທີ່ວ່າໄຫຼລົງມາຈາກຕາດຢູ່ເທິງພຸ້ນແຫຼະ. ແຕ່ວ່າເຫັນຄວາຍບາດນີ້ພີ່ນ້ອງເອີຍ ຄວາຍຫຼາຍໂຕສົມຄວນ ຊົນກັນຫຼິ້ນໆເນາະ. ກໍໜ້າຈະເປັນຝູງດຽວ ຄອບຄົວດຽວກັນນີ້ແຫຼະ. ມີຄວາຍດຳ ຄວາຍດອນ ໂອ້ ຫຼາຍໂຕເລີຍ ຫຼາຍໂຕເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ປາຍໂຕ ເກືອບ 20 ເນາະ ຍັງຢູ່ໃນປ່າພຸ້ນເດ້. ຄວາຍນ້ອຍກໍມີເນາະ ໂຕນ້ອຍໆ ເກີດໃໝ່ ໜ້າຮັກ ຂຸ້ນດີ. ໂຕນີ້ເກີດໃໝ່ ໜ້າຈະບໍ່ເກີນເດືອນໜຶ່ງສອງເດືອນນີ້ແຫຼະ. ໂອ້ຍ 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 ໂອ້ ຂຸ້ນດີຂະໜາດ ໜ້າຮັກ ໜ້າຮັກເວີຍເນາະ ເປັນຄອບຄົວໃຫຍ່ເລີຍ. ໂອເຄ ໄປຕໍ່ເລີຍພີ່ນ້ອງ ໄປຕໍ່ ໄປຕໍ່ ໃກ້ຈະຮອດນ້ຳຕົກລະ. ຮອດແລ້ວພີ່ນ້ອງ ຮອດແລ້ວ ນ້ຳຕົກຕາດຮ້ອຍເນາະ ຫຼືວ່າຕາດລອຍນັ້ນເອງ. ນ້ຳບໍ່ຫຼາຍປານໃດ ແຕ່ວ່ານ້ຳນີ້ໃສດີ ກໍລອງໄປເບິ່ງນຳກັນເນາະ ວ່າຈະສວຍງາມສ່ຳໃດ. ແຕ່ວ່າ ຂໍບອກໄວ້ເລີຍທ່ານຜູ້ຊົມທັງຫຼາຍ ຖ້າທ່ານໃດຈະມາທ່ຽວນ້ຳຕົກຕາດແຫ່ງນີ້ ຕ້ອງໄດ້ຖືເກີບທີ່ວ່າສາມາດລົງນ້ຳໄດ້ ແລະກະຕ້ອງສາມາດຍ່າງຂຶ້ນພູທີ່ວ່າຊັນໜ້ອຍໜຶ່ງເນາະ ແລ້ວກະຈະຍ່າງຜ່ານນ້ຳແບບນີ້ເລີຍ ຂຶ້ນຕາມຕາດ. ກະມີບາງບ່ອນອາດຈະມື່ນແດ່ໜ້ອຍໜຶ່ງເນາະ ຕ້ອງໄດ້ຄ່ອຍຂຶ້ນຄ່ອຍລະວັງ. ເລີ່ມຂຶ້ນໄປບາດນີ້ພີ່ນ້ອງ ເລີ່ມຂຶ້ນໄປ ສູງຂຶ້ນໄປເລື້ອຍໆ ລອງໄປເບິ່ງວ່າຊິສົມກັບຊື່ບໍ່ ມີເປັນຮ້ອຍໆຊັ້ນແທ້ບໍ່ພີ່ນ້ອງ ໄປເບິ່ງນຳກັນເນາະ. ຂຶ້ນໄປເລື້ອຍໆພີ່ນ້ອງ ສູງຂຶ້ນໄປເລື້ອຍໆ ບໍ່ຮູ້ວ່າຜ່ານຂຶ້ນມາຈັກຂັ້ນລະ. ບາງຈຸດກໍຈະຂຶ້ນແບບນີ້ເລີຍ ມີຂັ້ນໄດເນາະ ກ່າຍຂຶ້ນ ເພາະວ່າສູງເກີນ. ຖ້ານ້ຳຫຼາຍກວ່ານີ້ໜ້ອຍໜຶ່ງອາດຈະງາມພໍສົມຄວນ ເພາະວ່າຫຼາຍຈຸດກໍນ້ຳແຫ້ງລະພີ່ນ້ອງ. ແຕ່ກໍຍ່າງຂຶ້ນໄປເລື້ອຍໆ ຈົນຮອດຈຸດສູງສຸດພຸ້ນແຫຼະພີ່ນ້ອງ. ຈຸດນີ້ກໍງາມເຊັ່ນກັນ ນ້ຳໃສດີ. ຕ້ອງໄດ້ຂຶ້ນຂັ້ນໄດແບບນີ້ເລີຍພີ່ນ້ອງ. ຖ້າທ່ານໃດຍ່າງຂຶ້ນພູຂຶ້ນຜາບໍ່ໄດ້ປານໃດ ອາດຈະຫຍຸ້ງຍາກໜ້ອຍໜຶ່ງເນາະ. ບາງຈຸດກໍມື່ນພໍສົມຄວນ. ບໍ່ແນ່ໃຈວ່າຕອນນີ້ຂຶ້ນມາໄດ້ເຄິ່ງທາງແລ້ວບໍ່ ແຕ່ວ່າກໍນ້ຳຕົກເຮົາກໍຜ່ານຂຶ້ນມາຫຼາຍຊັ້ນພໍສົມຄວນເນາະ. ໜ້າຈະຍ້ອນແບບນີ້ແຫຼະ ເພິ່ນຈຶ່ງເອີ້ນວ່າຕາດຮ້ອຍພີ່ນ້ອງ ມີເປັນຮ້ອຍໆຊັ້ນ. ຂຶ້ນໄປເລື້ອຍໆເນາະ ຂຶ້ນໄປເລື້ອຍໆ ຈົນຮອດຈຸດສຸດທ້າຍພຸ້ນແຫຼະ ຈຸດສູງສຸດພຸ້ນແຫຼະພີ່ນ້ອງເອີຍ. ຈຸດນີ້ກໍເປັນອີກຈຸດໜຶ່ງທີ່ວ່ານ້ຳຕົກສູງພໍສົມຄວນ ແລ້ວກໍສາມາດລອຍນ້ຳໄດ້. ຖ້າຫາກວ່າເປັນຊ່ວງລະດູຮ້ອນນີ້ອາດຈະອາບນ້ຳໄດ້ສະບາຍເລີຍ ແຕ່ວ່າຊ່ວງນີ້ໜາວເກີນພີ່ນ້ອງ. ນ້ຳນີ້ຈະໄຫຼຕະຫຼອດປີເນາະ ຕາມຖາມຊາວບ້ານເມື່ອກີ້ ເພິ່ນວ່ານ້ຳນີ້ບໍ່ມີແຫ້ງ ຈະໄຫຼຕະຫຼອດປີ. ແຕ່ວ່າຖ້າເປັນຊ່ວງແລ້ງໆ ກໍຈະຫຼຸດລົງແດ່ຕື່ມໜ້ອຍໜຶ່ງເນາະ ນ້ຳກໍຈະແຫ້ງລົງຕື່ມ ແຕ່ວ່າກໍຍັງມີນ້ຳຢູ່. ທາງໜ້ານີ້ທີ່ວ່າເຮົາຂຶ້ນມາເມື່ອກີ້ເນາະ ແຕ່ວ່າເຮົາຕ້ອງຂຶ້ນໄປຕໍ່ເລີຍພີ່ນ້ອງ ສູງຂຶ້ນໄປເລື້ອຍໆ. ຫຼັງຈາກໄປຮອດເທິງສູງສຸດພຸ້ນລະ ໜ້າຈະໄດ້ວິວດີຢູ່. ບາງບ່ອນນີ້ກໍອາດຈະຍ່າງຍາກແດ່ໜ້ອຍໜຶ່ງ. ບາງບ່ອນເພິ່ນກໍຈະມີຂັ້ນໄດແບບນີ້ສາມາດຂຶ້ນໄດ້ ແລະ ບາງບ່ອນກໍຍ່າງໄປຕາມນ້ຳເລີຍພີ່ນ້ອງ ລົງນ້ຳເລີຍ. ຕອນນີ້ເຮົາກໍຂຶ້ນມາສູງພໍສົມຄວນ ບໍ່ແນ່ໃຈວ່າຍັງໄກປານໃດຊິໄປຮອດຈຸດສູງສຸດເນາະ. ມາບາງຈຸດກໍຈະມີພຽງແບບນີ້ພີ່ນ້ອງ ໜ້າຈະໃກ້ຮອດລະ ໜ້າຈະໃກ້ຮອດຈຸດສູງສຸດລະ. ຫຼັງຈາກນັ້ນເຮົາຈະໄປກິນເຂົ້າສວຍຢູ່ເທິງຈຸດສູງສຸດພຸ້ນແຫຼະ. ທາງນີ້ຖືວ່າເປັນທາງທີ່ເຮົາຂຶ້ນມາ ຫຼັງຈາກຂຶ້ນມາໄດ້ເກືອບຊົ່ວໂມງໜຶ່ງເນາະ ແບບຂຶ້ນແບບເພີນໆ ຄ່ອຍມາ ຈະມາຮອດຈຸດທີ່ວ່າເປັນຈຸດທີ່ນ້ຳຕົກຕາດຮ້ອຍ ກໍຄືຈຸດສູງສຸດຂອງນ້ຳຕົກຕາດຮ້ອຍນີ້ພີ່ນ້ອງ ກໍຈະມີຈຸດນັ່ງພັກຜ່ອນ ຈຸດນັ່ງພັກຜ່ອນ ແລ້ວກະເປັນຈຸດນ້ຳຕົກທີ່ວ່າສູງສຸດຂອງຕາດແຫ່ງນີ້ລະ. ນ້ຳບໍ່ຫຼາຍປານໃດ ແຕ່ວ່າກະງາມ ຕົກມາແຕ່ເທິງພຸ້ນສູງໆ ບັນຍາກາດດີ. ອາກາດນີ້ກໍດີດີພີ່ນ້ອງເອີຍ. ຕອນນີ້ກໍປະມານ 19 ອົງສາ 18 19 ອົງສາ. ຊ່ວງນ້ຳຫຼາຍນີ້ອາດຈະແຫ້ງພໍສົມຄວນ ເພາະວ່າຕອນນີ້ນ້ຳບໍ່ຫຼາຍ. ປ່າໄມ້ຂຽວງາມດີເນາະ ງາມໆ ງຽບສະຫງົບດີ. ກໍຖືວ່າບໍ່ເຫັນນັກທ່ອງທ່ຽວຈັກຄົນເນາະ ກໍມີແຕ່ນັກທ່ອງທ່ຽວທີ່ອຸ່ນໃຈພາມານີ້ແຫຼະພີ່ນ້ອງເອີຍ. ສາມາດນັ່ງພັກຜ່ອນຢູ່ນີ້ໄດ້ໜ້ອຍໜຶ່ງນະ ພັກເຊົາເມື່ອຍຢູ່ນີ້ ແລ້ວກະມີທາງຂຶ້ນໄປເທິງພຸ້ນພີ່ນ້ອງ. ດຽວອຸ່ນໃຈຈະພາຂຶ້ນໄປເທິງພຸ້ນ ຈະມີທາງຍ່າງຂຶ້ນໄປ. ໜ້າຈະໄປກິນເຂົ້າສວຍຢູ່ເທິງພຸ້ນລະ. ຢູ່ເທິງພຸ້ນສາມາດເບິ່ງເຫັນວິວເນາະ. ໂອເຄພີ່ນ້ອງ ຂຶ້ນໄປເທິງພຸ້ນຕໍ່ເນາະ. ທາງຂຶ້ນນີ້ກໍອາດຈະຊັນແດ່ໜ້ອຍໜຶ່ງ ແຕ່ເພິ່ນກໍເຮັດເປັນຂັ້ນເປັນຂັ້ນ ຂຶ້ນໄດ້ສຳບາຍຢູ່ ຖ້າຫາກວ່າທາງບໍ່ປຽກ. ຊ່ວງເຊົ້າໆນີ້ອາດຈະປຽກໜ້ອຍໜຶ່ງເນາະ ນ້ຳໝອກ. ຂຶ້ນມາໜ້ອຍດຽວເນາະ ກໍຈະຮອດລະພີ່ນ້ອງ. ວ້າ ພີ່ນ້ອງ ໃນທີ່ສຸດເຮົາກໍຂຶ້ນມາຮອດຈຸດທີ່ສູງສຸດແລ້ວພີ່ນ້ອງ ທີ່ວ່າປົກກະຕິນັກທ່ອງທ່ຽວ ຫຼືວ່າຫາກທ່ານໃດມາທ່ຽວມາຊົມນ້ຳຕົກແຫ່ງນີ້ ກໍຈະມາຮອດແຕ່ຈຸດນີ້. ຄວາມຈິງແລ້ວກໍສາມາດຂຶ້ນໄປສູງຂຶ້ນຕື່ມ ແຕ່ອາດຈະບໍ່ມີທາງຂຶ້ນໄປ ແລ້ວກະຂຶ້ນໄປເທິງພຸ້ນອາດຈະບໍ່ໄດ້ວິວເນາະ ກໍເລີຍວ່າຈະມາຈົບຢູ່ຈຸດນີ້. ຖ້າຫາກຂຶ້ນໄປຕື່ມກໍຈະມີນ້ຳຕົກຕື່ມພີ່ນ້ອງ ແຕ່ອາດຈະຂຶ້ນຍາກແດ່ໜ້ອຍໜຶ່ງ ແລ້ວກະມີຈຸດສາມາດລົງອາບນ້ຳເນາະ ນ້ຳບໍ່ເລິກປານໃດ ກະສາມາດອາບໄດ້. ຫຼັງຈາກຍ່າງມາຮ້ອນໆ ກະສາມາດອາບນ້ຳເຢັນໆໄດ້. ນ້ຳນີ້ເຢັນດີຂະໜາດພີ່ນ້ອງເອີຍ ສຸດຍອດເລີຍຄວາມເຢັນ ເພາະວ່າຊ່ວງນີ້ກະເປັນຊ່ວງລະດູໜາວເດ້ເນາະ. ແລ້ວກະມາຮອດຈຸດນີ້ກະສາມາດເບິ່ງລົງໄປເຫັນທົ່ວເລີຍແຫຼະ ເຂດນີ້ສູງຊັນພີ່ນ້ອງ ກະໜ້າຈະຫຼາຍແມັດພໍສົມຄວນ. ພຸ້ນ ຕົກລົງໄປລຸ່ມພຸ້ນ. ວ້າວ ສຸດຍອດພີ່ນ້ອງ. ທຣິບນີ້ອອກຈາກໜອງຂຽວມາ ກະຄືອຸ່ນໃຈເວົ້າໄປ ຂີ່ເຮືອຈາກໜອງຂຽວ ລ່ອງແມ່ນ້ຳອູມາຮອດບ້ານດອນຄູນ ໃຊ້ເວລາຢູ່ 40 ນາທີເນາະ. ຫຼັງຈາກນັ້ນເຮົາເລີ່ມຍ່າງຈາກບ້ານຈົນມາຮອດຈຸດນີ້ກະຄື 2 ຊົ່ວໂມງກວ່າ ລວມໆທັງແວ່ຕາມທາງມາພີ່ນ້ອງ ຍ່າງແບບເພີນໆເນາະ. ຖ້າຫາກວ່າຍ່າງແທ້ໆນີ້ກະອາດຈະໃຊ້ເວລາແຕ່ຊົ່ວໂມງປາຍນະ. ອັນນີ້ໃຊ້ເວລາໄປ 2 ຊົ່ວໂມງປາຍ ກະຖືວ່າສຸດຍອດເລີຍ. ເຫື່ອກະຍັງບໍ່ທັນອອກຊ້ຳພີ່ນ້ອງ ເພາະວ່າອາກາດເຢັນ. ເບິ່ງແດດແຮງແບບນີ້ ຄ້າຍໆຄືຊິຮ້ອນ ແຕ່ວ່າບໍ່ໄດ້ຮ້ອນເນາະ. ກະຊິປະມານນີ້ພີ່ນ້ອງ ນ້ຳຕົກຕາດລ້ອຍເນາະ ຢູ່ທີ່ເຂດເມືອງງອຍ ແຂວງຫຼວງພະບາງ ພີ່ນ້ອງເອີຍ. ໂອເຄ ກະເຊັ່ນເກົ່າເຊັ່ນເດີມພີ່ນ້ອງ ຂອບໃຈທຸກໆທ່ານທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມຊ່ອງອຸ່ນໃຈມາໂດຍຕະຫຼອດພີ່ນ້ອງ. ກະຖ້າທ່ານໃດເຂົ້າມາແລ້ວ ກະຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໄປເນາະພີ່ນ້ອງ. ເຈີກັນຄລິບຕໍ່ໄປ ສຳລັບຄລິບນີ້ກະຊິຂໍຈົບໄວ້ພຽງສ່ຳນີ້. ສະບາຍດີ.